ເອົາລະ ຕອນນີ້ທ່ານຜູ້ຊົມເຂົ້າສູ່ພາບບັນຍາກາດການຖ່າຍທອດສົດ ລະຫວ່າງຄູ່ນີ້ ເຮືອບ້ານນ້ຳຕໍນ້ອຍເນາະ ບ້ານນ້ຳຕໍນ້ອຍກັບເຮືອບ້ານແກ້ງ. ສຳລັບຄູ່ນີ້ ຜູ້ໃດຊະນະເຂົ້າໄປຊິງຊະນະເລີດ, ຜູ້ໃດເສຍເຂົ້າໄປຊິງອັນດັບທີສາມເນາະ. ມາເບິ່ງວ່າບ້ານນ້ຳຕໍນ້ອຍຢູ່ເບື້ອງ ເອີ້ນວ່າລ່ອງນ້ຳເງິນເນາະ ລ່ອງສີຟ້າ, ບ້ານແກ້ງຢູ່ສີແດງ. ອອກ ອອກ ອອກມາແລ້ວ ມາແລ້ວພໍ່ແມ່ພີ່ນ້ອງເອີຍ ສັກສີຊະຕາອີກຄູ່ໜຶ່ງ ບ້ານແກ້ງ ບ້ານແກ້ງປະທະນາຕານ້ອຍ. ຄູ່ນີ້ໃຜຊະນະໄດ້ໄປຊິງອັນດັບທີໜຶ່ງ, ໃຜເສຍໄດ້ໄປຊິງອັນດັບທີສາມ. ບ້ານແກ້ງປະທະນາຕານ້ອຍ, ບ້ານແກ້ງແຊມເກົ່າວ່າຊັ້ນ, ແຊມເກົ່າແລ້ວປີກາຍ, ປີນີ້ຈະເອົາແຊມໄດ້ອີກຫຼືບໍ່? ບ້ານແກ້ງລອຍໜ້າລອຍຕາມາແລ້ວ ປະທະນາຕານ້ອຍ. ເສິກນີ້ກໍບໍ່ທຳມະດາຄືກັນ ເພາະວ່ານາຕານ້ອຍນີ້ກະເຮືອດີເຮືອດັງ ເຮືອຂັງ ເຮືອລ່ອງນ້ຳສີຟ້າ ເຮືອບ້ານນາຕານ້ອຍ ຊິຕະຫຼອດປອດໄພຮອດເສັ້ນໄຊໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້? ນາຕານ້ອຍຊິລ້າງຕາໄດ້ຫຼືບໍ່? ຫວ່າງກີ້ນີ້ບໍ່ພາຍ, ເພິ່ນບອກວ່າມາເບິ່ງວ່າລ່ອງນີ້ ຖ້າວ່າເອົາຊະນະໄດ້ ເຂົ້າໄປຮອບຊິງຊະນະເລີດ. ເອົາແລ້ວ ນາຍຫົວເຄາະແລ້ວ ເຄາະແລ້ວ ໄລ່ບຽດ ໄລ່ຈີ້ ໄລ່ຂະຢີ້ ຕີແຮງ ແຊງໜີແລ້ວເວີຍ. ໂອ້ຍ ພີ່ນ້ອງປ້ອງປາຍເອີຍ ຄູ່ນີ້ມັນອີ່ຫຼີ ເພາະວ່າເປັນຄູ່ສຳຄັນ, ຄູ່ໃດຊະນະກໍເຂົ້າໄປຊິງຊະນະເລີດ. ສຳລັບບ້ານແກ້ງລ່ອງນ້ຳສີແດງ ຕອນນີ້ບອກໄດ້ເລີຍວ່ານຳໜ້າພາທາງມາເລັກນ້ອຍຫາປານກາງ. ສ່ວນວ່າບ້ານນາຕານ້ອຍລ່ອງນ້ຳສີຟ້າກໍບໍ່ຍອມເຊັ່ນດຽວກັນ ເພາະວ່ານັດນີ້ສຳຄັນອີ່ຫຼີຕາເອີຍ. ສຳຄັນອີ່ຫຼີນັ້ນລະ ພໍ່ແມ່ພີ່ນ້ອງ ໃຜຊະນະໄດ້ໄປຊິງຊະນະເລີດ. ໃຜກໍຢາກໄດ້ ໃຜກໍຢາກຊິງ ໃຜກໍຢາກໄດ້ທີໜຶ່ງ ນາຕານ້ອຍ ຫຼືວ່າຈະເປັນບ້ານແກ້ງ. ແຕ່ວ່າຕອນນີ້ລ່ອງນ້ຳສີຟ້າ ລ່ອງນ້ຳສີຟ້າ ນາຕານ້ອຍ ລ່ອງນ້ຳລາຕາມາເລັກນ້ອຍແຖວປານກາງ. ບ້ານແກ້ງວ່າຈັ່ງໃດ ຈະນຳທັນຫຼືບໍ່ທັນ? ລ່ອງນ້ຳແດງ ບ້ານແກ້ງຈະແຊງໄດ້ຫຼືບໍ່ໄດ້? ໄດ້ຫຼືບໍ່ໄດ້? ເບິ່ງກັນຍາວໆ. ຕອນນີ້ເບິ່ງບອກບໍ່ຖືກຄືກັນພີ່ນ້ອງເອີຍ. ສຳລັບຫົວເຮືອເບິ່ງກັນຍາວໆແລ້ວ ຫົວເຮືອສະເໝີກັນສະໝັນເກີຢູ່ໃນຂະນະນີ້. ເບິ່ງບອກບໍ່ຖືກວ່າບ້ານນາຕານ້ອຍ ຫຼືວ່າບ້ານແກ້ງ. ເອົາລະເວີຍ. ອ້າວ ກາຍເຄິ່ງທາງມາແລ້ວ ສຳລັບເຮືອທັງສອງລຳ ໄລ່ບົດໄລ່ບີ້ ໄລ່ສຽດໄລ່ສີ ໄລ່ຈີ້ໄລ່ຖາມ. ຕອນນີ້ບໍ່ສົນໃຈແລ້ວ ຕອນນີ້ເບິ່ງຄັກໆ ເບິ່ງດີໆ ບ້ານແກ້ງຍັງນຳຢູ່ ຕາເອີຍ. ບ້ານແກ້ງ ນາຕານ້ອຍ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  ບ້ານແກ້ງ. ເອົາອີກແລ້ວ ນາຕານ້ອຍບໍ່ພາຍອີກແລ້ວ ບໍ່ເຂົ້າໃຈ. ນາຕານ້ອຍຢຸດພາຍສອງລ່ອງແລ້ວ ລ່ອງນັ້ນກໍຄືພົບກັບບ້ານບຸງ ກະມາຢຸດພາຍແບບນີ້ ເຈົ້າ ມາພົບກັບບ້ານແກ້ງ ກະມາຢຸດພາຍອີກປະມານ 50 ແມັດສຸດທ້າຍ. ເຈົ້າ ເບິ່ງພະລະກຳລັງແລ້ວໜ້າຈະບໍ່ໄຫວ ສູ້ບໍ່ໄດ້ ເລີຍຢຸດ. ສະຫຼຸບແລ້ວກໍຄື ບ້ານແກ້ງເຂົ້າໄປລໍຖ້າຊິງຊະນະເລີດກັບບ້ານບຸງ, ບ້ານນາຕານ້ອຍໄປຊິງອັນດັບທີສາມ ຫຼື ທີສີ່. ເຈົ້າ. ເອົາລະ ຕາມຄາດ ສຳລັບບ້ານແກ້ງ ຖືວ່າພະຍາຍາມຈົນເຂົ້າມາຮອດຊິງໃຫ້ໄດ້. ເອົາລະ ຕອນນີ້ຍັງເຫຼືອອີກໜຶ່ງຄູ່ ອີກໜຶ່ງຄູ່ ສອງຄູ່ ເຮົາຈະຮູ້ກັນແລ້ວວ່າໃຜຊິມາຊິງອັນດັບ. ຕອນນີ້ອັນດັບທີຫ້າເຮົາຮູ້ກັນແລ້ວເນາະ. ເຈົ້າ. ເອົາລະ ຕອນນີ້ມາຮູ້ວ່າອັນດັບທີສາມ ຫຼື ທີສີ່ແມ່ນໃຜ ລະຫວ່າງບ້ານນາຕານ້ອຍກັບບ້ານ ສີມຸງຄຸນ ສີມຸງຄຸນ. ເຈົ້າ. ເອົາລະ ຕອນນີ້ ແຕ່ວ່າຄູ່ຊິງຊະນະເລີດເຮົາຮູ້ແລ້ວ. ແຕ່ວ່າຍັງຊິໄດ້ຈົກສາຍຈົກແລວນ້ຳ ວ່າຊິຢູ່ແລວນ້ຳໃດ ລ່ອງໃດ ຈະເປັນລ່ອງສີຟ້າ ຫຼືວ່າລ່ອງສີນ້ຳເງິນ. ສຳລັບຄູ່ຊິງທີສາມ ແລະ ທີສີ່ ຄູ່ຊິງຊະນະເລີດກໍເຊັ່ນດຽວກັນເນາະ. ເອົາລະ ຕອນນີ້ເຫຼືອອີກສອງລ່ອງ ເຮົາຈະຮູ້ກັນແລ້ວວ່າໃຜຊິໄດ້ອັນດັບທີເທົ່າໃດ. ເອົາລະ ຂອບໃຈສຳລັບຜູ້ໃຫຍ່ໃຈດີ ນັ້ນກໍຄືບໍລິສັດລາວໂທລະຄົມ ໂທລະຄົມຂອງຄົນລາວເພື່ອສັງຄົມລາວ, ທະນາຄານພົງສະຫວັນ ມຸ່ງໝັ້ນໃຫ້ທ່ານຫຼາຍກວ່າ. ຢ່າລືມກໍແລ້ວກັນ ສຳລັບທະນາຄານພົງສະຫວັນ ເພິ່ນກໍມີໂປຣໂມຊັນເນາະ, ເພິ່ນບອກວ່າຮັບເງິນໂອນຜ່ານເວສເຕີນຢູນຽນເນາະ, ຮັບທັນທີ ເງິນເຂົ້ານີ້ມັນຮັບທັນທີ ເລີ່ມຕັ້ງແຕ່ມື້ນີ້ຈົນເຖິງວັນທີ 31 ທັນວານີ້ເນາະ ແລ້ວກໍມີຂອງລາງວັນຈຳນວນຫຼາກຫຼາຍນະ ມາລຸ້ນນຳກັນ ບໍ່ວ່າຈະເປັນໂທລະສັບ Apple 14 ແລະ ລາງວັນອື່ນໆອີກຫຼາກຫຼາຍລາງວັນ. ສອບຖາມໄດ້ 1188 ໂທເລີຍ. ທະນາຄານພົງສະຫວັນ ມຸ່ງໝັ້ນໃຫ້ທ່ານຫຼາຍກວ່າ. ບໍລິສັດ PTT ລາວຈຳກັດ, ໂຮງໝໍໄຊມັງກອນສາກົນ, ເຮືອນພັກອະນຸສອນ, ຫ້ອງສະອາດ, ບັນຍາກາດດີ, ເຈົ້າຂອງດຽວກັບຮ້ານຂາຍຄຳອະນຸສອນ ສາຂາ 1 ແລະ ສາຂາ 2 ຢູ່ທີ່ເມືອງປາກລາຍ ແຂວງໄຊຍະບູລີ. ຊາວາ ສູນລວມຜະລິດເຄື່ອງກິລາ ພິມລາຍທຸກຊະນິດ ມີຫຼາກຫຼາຍໃຫ້ເລືອກ. ສະຖານທີ່ຕັ້ງຢູ່ທີ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນ້ຳດື່ມ 365 ນ້ຳດື່ມ 365 ດື່ມແລ້ວສົດຊື່ນ ດື່ມໄດ້ທຸກວັນ. ອິນໄຊ ບໍລິການງານປ້າຍຄົບວົງຈອນ ອິນໄຊ ບໍລິການງານປ້າຍຄົບວົງຈອນເນາະ. ວ່ອງໄວທັນໃຈ ບໍລິການວ່ອງໄວ ມືອາຊີບຂັ້ນເທບ. ໂຮງແຮມຫຼວງພະບາງວິວ ຫຼວງພະບາງ. ຢ່າລືມ ຜູ້ໃດທີ່ວ່າໄປຫຼວງພະບາງ ຕ້ອງການທີ່ພັກທີ່ເຊົາແບບໂຣແມນຕິກ ຕ້ອງໂຮງແຮມຫຼວງພະບາງວິວ ຫຼວງພະບາງ. ຕິດຕໍ່ສອບຖາມ 020 5571 8887 020 5571 887 ແລ້ວກໍພ້ອມດ້ວຍເຄື່ອງສຽງອີວີ ສູນເຄື່ອງສຽງຕ້ອງເປັນເຄື່ອງສຽງອີວີ ແລ້ວກໍບໍລິສັດໂລປິໂຕລຽມ ບໍລິສັດນາຄາຂົນສົ່ງພາຍໃນ ແລະ ຕ່າງປະເທດ ແລ້ວກໍພ້ອມດ້ວຍສະຖາບັນ ຫຼື ໂຮງຮຽນແສງສະຫວັນ ພີ່ນ້ອງເອີຍ. ເຈົ້າ ແມ່ນແລ້ວ ນັ້ນກໍຖືວ່າເປັນຜູ້ທີ່ວ່າໃຫ້ການສະໜັບສະໜູນໃຫ້ກັບທີມງານຖ່າຍທອດບັນຍາກາດໃນງານບຸນອອກພັນສາປາວໍລະນາ ແລະ ບຸນຊ່ວງເຮືອປະຈຳປີ ພ.ສ. 2568 ຢູ່ທີ່ແຂວງໄຊຍະບູລີຂອງພວກເຮົານັ້ນເອງ. ເຊິ່ງວ່າບັນດາທ່ານຮັບຊົມຮັບເຊຍຜ່ານໄປ ກໍຖືວ່າເປັນຮອງທີ 47 ເປັນການພົບກັນລະຫວ່າງບ້ານນາຕໍນ້ອຍຢູ່ຝັ່ງຂວາ ພົບກັບບ້ານແກ້ງຢູ່ຝັ່ງຊ້າຍ ໃນຮອບທີ 14 ຮອງທີ 47 ກໍຖືວ່າເຮືອທັງສອງບ້ານນີ້ກໍແມ່ນໄດ້ມາຈາກລຳທີ່ຊະນະໃນຮອບທີ 12 ແລະ ລຳທີ່ເສຍໃນຮອບທີ 9 ລຳໃດຊະນະກໍແມ່ນຈະໄດ້ໄປຊິງເອົາອັນດັບທີ 3 ແລະ ທີ 4 ບັນດາທ່ານ. ສະແດງວ່າບ້ານນາຕໍນ້ອຍກັບບ້ານແກ້ງ ກໍຖືວ່າຈະໄດ້ມີການ ບ້ານແກ້ງນີ້ກໍຈະຊິງເອົາອັນດັບທີ 1 ນະ ສຳລັບນາຕໍນ້ອຍກໍໄປຊິງເອົາອັນດັບທີ 3 ທີ 4 ຢູ່ໃນຮອງຕໍ່ໄປ ບັນດາທ່ານ. ອັນນັ້ນກໍຖືວ່າເປັນການແຂ່ງຂັນເຮືອຢູ່ໃນຮອງທີ 47 ເຊິ່ງວ່າປັດຈຸບັນນີ້ກໍຖືວ່າຜົນການແຂ່ງຂັນເຮືອໄວເພດຊາຍໃນປີ 2025 ອັນດັບທີ 5 ຮອດອັນດັບທີ 17 ຮ່ວມ ກໍຖືວ່າມີເຈົ້າຂອງເປັນທີ່ຮຽບຮ້ອຍ. ອັນດັບທີ 5 ກໍເປັນເຮືອຂອງບ້ານນາລາ, ອັນດັບທີ 6 ເຮືອວັງຄາມ, ອັນດັບທີ 7 ເຮືອບ້ານນາຍາວ, ອັນດັບທີ 8 ເຮືອບ້ານທ່າເດື່ອ, ອັນດັບທີ 9 ຮ່ວມ ກໍຖືວ່າປະກອບມີນຳກັນສີ່ບ້ານ ບັນດາທ່ານ. ໃນນີ້ມີບ້ານດອນໃໝ່, ບ້ານສີເມືອງ, ບ້ານຖິ່ນສອງ, ບ້ານນາໄຮສອງ ແລະ ອັນດັບທີ 13 ຮ່ວມມີສີ່ບ້ານຮ່ວມກັນ. ໃນນີ້ມີໜຶ່ງ ບ້ານຜາປູນ, ສອງ ບ້ານດອນເງິນ, ສາມ ບ້ານທ່ານາໜຶ່ງ, ສີ່ ບ້ານປົງ ແລະ ອັນດັບທີ 17 ຮ່ວມ ປະກອບມີເຈັດບ້ານ. ໃນນີ້ປະກອບມີໜຶ່ງ ບ້ານນາໄຮ, ບ້ານທ່ານາສອງ, ບ້ານໃຫຍ່, ບ້ານນາຊຳຜາຊ້າງ, ບ້ານນາເລົາ, ບ້ານນາຕໍໃຫຍ່, ບ້ານລ່ອງປໍ ແລະກະບ້ານຖິ່ນໜຶ່ງ ມີເຈົ້າຂອງກັນແລ້ວສຳລັບອັນດັບທີ 5 ຮອດອັນດັບທີ 17 ແຕ່ວ່າໜຶ່ງ ສອງ ສາມ ສີ່ ຍັງບໍ່ທັນມີເຈົ້າຂອງກັນເທື່ອເນາະ ວ່າຈະແມ່ນບ້ານໃດທີ່ຈະໄດ້ອັນດັບທີ 1 ຫຼືວ່າໄດ້ຂັນຂອງທ່ານນາຍົກລັດຖະມົນຕີໄປຄອງຢູ່ໃນປີ 2025 ນີ້. ບັນຍາກາດໂດຍລວມຢູ່ໃນປັດຈຸບັນນີ້ກໍຄືບັນດາທ່ານໄດ້ຕິດຕາມຮັບຊົມຢູ່ທາງສອງຟາກຝັ່ງແມ່ນ້ຳຮຸ່ງຂອງພວກເຮົາຢູ່ໃນປັດຈຸບັນນີ້ ກໍຖືວ່າມວນຊົນນີ້ກໍຍັງສືບຕໍ່ຄັບຄາໜາແໜ້ນກັນຢູ່ ເພາະວ່າລໍລຸ້ນ ລໍຊົມ ລໍເຊຍ ໃຈຈົດໃຈຈ່ອວ່າຈະແມ່ນເຮືອບ້ານໃດທີ່ຈະໄດ້ອັນດັບທີ 1 ຫຼືວ່າຈະໄດ້ຂັນໄປຄອງຢູ່ໃນປີນີ້ ເພາະວ່າທາງຄະນະກຳມະການຂອງພວກເຮົາກໍຕັດສິນໄດ້ຍາກເນາະ ສຳລັບປີນີ້ ເພາະວ່າເປັນປີທີ່ອຳນາດການປົກຄອງແຂວງ ກໍຄືເມືອງໄຊຍະບູລີພວກເຮົາ ໄດ້ມີການເປີດກວ້າງໃຫ້ກັບບັນດາແຂວງອື່ນໆ ຢູ່ໃນຂອບເຂດທົ່ວປະເທດ ໄດ້ມາເຂົ້າຮ່ວມແຂ່ງຂັນກັນຢູ່ທີ່ທ່າຊ່ວງເຮືອບ້ານໂປ່ງພວກເຮົາ ເຊິ່ງວ່າຢູ່ໃນແຕ່ລະປີເພິ່ນບໍ່ໄດ້ອະນຸຍາດ ບໍ່ໄດ້ກຳນົດໃຫ້ເຮືອຈາກແຂວງອື່ນ ຫຼືວ່າເມືອງອື່ນມາຮ່ວມແຂ່ງຂັນ ແຕ່ວ່າຢູ່ໃນປີນີ້ເພິ່ນເປີດກວ້າງໃຫ້ກັບຫຼາຍໆນັກສີພາຍຢູ່ໃນຂອບເຂດທົ່ວປະເທດສາມາດເຂົ້າຮ່ວມແຂ່ງຂັນໄດ້. ກໍຖືວ່າເປັນບັນຍາກາດອັນດີໜຶ່ງ ທີ່ສ້າງຄວາມເບີກບານມ່ວນຊື່ນ ແລ້ວກໍເປັນໃບໜ້າອັນໃໝ່ ໃນງານບຸນອອກພັນສາປ່າບອນລ້ານນາ ແລະ ບຸນຊ່ວງເຮືອປະຈຳປີ ທີ່ທ່າຊ່ວງເຮືອບ້ານໂປ່ງນີ້ເອງ. ເອົາລະ ຕອນນີ້ພັກຊົມສິ່ງທີ່ໜ້າສົນໃຈກັນສາກ່ອນເນາະ ຈັ່ງເຂົ້າມາພົບກັບຄູ່ຊິງອັນດັບທີ 3 ອັນດັບທີ 4 ລະຫວ່າງບ້ານນາຕໍນ້ອຍພົບກັບບ້ານສີມົງຄົນ ແລ້ວຫຼັງຈາກນັ້ນຈະເຂົ້າມາພົບກັບຄູ່ຊິງຊະນະເລີດລະຫວ່າງບ້ານແກ້ງພົບກັບບ້ານປຸງນັ້ນເອງເນາະ. ຕອນນີ້ພັກຊົມສິ່ງທີ່ໜ້າສົນໃຈກັນສາກ່ອນ.